ຖືກຈັບຕົວແລ້ວ, ໂຈນມືໄວ ລັກເຄື່ອງຂອງມີຄ່າໃນງານບຸນພະທາດອີງຮັງ ກໍ່ເຫດມາແລ້ວຫົກຄັ້ງ. ປ້ອງກັນຄວາມສະຫງົບແຂວງສະຫວັນນະເຂດລາຍງານວ່າ ວັນທີ 3 ກຸມພາ 2026 ເຈົ້າໜ້າທີ່ພະແນກຕຳຫຼວດກອງບັນຊາການປ້ອງກັນຄວາມສະຫງົບນະຄອນໄກສອນພົມວິຫານ ໄດ້ກັກຕົວນາງ ເພັດສະໝອນ ແກ້ວປັນຍາ ອາຍຸ 41 ປີ ອາຊີບກຳມະກອນ, ປັດຈຸບັນພັກເຊົາຢູ່ບ້ານໂນນສະຫວັນ ນະຄອນໄກສອນພົມວິຫານ ໃນຂໍ້ຫາກໍ່ເຫດລັກຊັບສິນຂອງປະຊາຊົນ ຢູ່ໃນງານບຸນພະທາດອີງຮັງມາສອບສວນ. ຜ່ານການສອບສວນ, ຜູ້ກ່ຽວໄດ້ຮັບສາລະພາບວ່າ ຜ່ານມາໄດ້ເຄື່ອນໄຫວລັກຊັບສິນຢູ່ໃນງານບຸນພະທາດອີງຮັງ ແລະ ໃນເທດສະບານນະຄອນໄກສອນພົມວິຫານມາແລ້ວຫົກຄັ້ງຄື ຄັ້ງທີໜຶ່ງ ທ້າຍເດືອນພະຈິກ 2022 ລັກຢູ່ຮ້ານຂາຍເບ້ຍໄມ້ ບ້ານໂພນສະຫວ່າງໃຕ້ ໄດ້ເງິນ 800,000 ກີບ ແລະ ໂທລະສັບໜຶ່ງໜ່ວຍ. ຄັ້ງທີສອງ ຜ່ານໄປ 7 ວັນ ລັກກະເປົາເງິນເຈົ້າຂອງຮ້ານຂາຍຂອງກິນສຸກ ໜ້າປ້ຳນ້ຳມັນຫຼັກ 7 ບ້ານອຸດົມວິໄລ ນະຄອນໄກສອນພົມວິຫານ ໄດ້ເງິນ 7 ລ້ານກີບ, ເງິນບາດ 2,000 ບາດ, ໂທລະສັບໜຶ່ງໜ່ວຍ, ປຶ້ມຝາກທະນາຄານໜຶ່ງຫົວ. ຄັ້ງທີສາມ ແລະ ຄັ້ງທີສີ່ ຫ່າງກັນ 8 ວັນ ລັກເອົາເຄື່ອງປະຊາຊົນໃນງານບຸນນະມັດສະການພະທາດອີງຮັງ ຢູ່ຮ້ານຂາຍຜ້າແພໄໝ ໄດ້ເງິນ 2 ລ້ານກີບ ແລະ ບັດຕ່າງໆ, ລັກກະເປົາຢູ່ຮ້ານຂາຍນ້ຳຫອມ ໄດ້ເງິນ 700,000 ກີບ. ເວລາປະມານ 18 ໂມງວັນດຽວກັນ ຈຶ່ງໄດ້ຖືກເຈົ້າໜ້າທີ່ປ້ອງກັນຄວາມສະຫງົບເຊີນຕົວຂຶ້ນຫ້ອງການກຸ່ມ, ແຕ່ຜູ້ກ່ຽວເອົາຕົວຫຼົບໜີຂ້າມໄປຢູ່ປະເທດໄທ. ຮອດເດືອນ 6 ປີ 2025 ຜູ້ກ່ຽວຈຶ່ງກັບມາຢູ່ປະເທດລາວ ແລ້ວໄປເຊົ່າຢູ່ຫ້ອງເຊົ່າຢູ່ບ້ານໂນນສະຫວັນ ນະຄອນໄກສອນພົມວິຫານ. ຄັ້ງທີຫ້າ ວັນທີ 24 ຕຸລາ 2025 ລັກກະເປົາແມ່ຄ້າຮ້ານຂາຍໝາກໄມ້ຢູ່ຕະຫຼາດໃຫຍ່ສະຫວັນໄຊ ໄດ້ສາຍແຂນຄຳໜຶ່ງເສັ້ນ, ສາຍຄໍຄຳພ້ອມກີ້ດາວໜຶ່ງເສັ້ນ, ເງິນບາດປະມານ 72,000 ບາດ ແລະ ເງິນກີບ 16 ລ້ານກີບ. ພາຍຫຼັງກໍ່ເຫດແລ້ວຂ້າມໄປຝັ່ງໄທ ແລ້ວກັບມາປະເທດລາວ ມາເຊົ່າຢູ່ຫ້ອງເຊົ່າບ້ານໂນນສະຫວັນ ນະຄອນໄກສອນພົມວິຫານ. ຄັ້ງທີຫົກ ວັນທີ 29 ພະຈິກ 2025 ເລາະລັກຊັບສິນຢູ່ໃນງານບຸນພະທາດອີງຮັງອີກ, ໄດ້ລັກກະເປົາເງິນເຈົ້າຂອງຮ້ານຂາຍແຈ່ວປາບຳຊຳເໜືອ, ໃນກະເປົາມີພາສປອດສອງຫົວ, ໂທລະສັບຍີ່ຫໍ້ໄອໂຟນ 16 ໂປຣແມັກໜຶ່ງໜ່ວຍ, ເງິນກີບ 450,000 ກີບ, ເງິນບາດ 4,000 ບາດ, ແຫວນຄຳສອງວົງ, ວົງໜຶ່ງເປັນແຫວນກ້ຽງ ແລະ ອີກວົງໜຶ່ງເປັນແຫວນຮູບພະຍານາກ, ສາຍແຂນລູກປັດຈີ້ປີເຊຍຄຳໜຶ່ງເສັ້ນ. ສ່ວນເຄື່ອງຂອງທີ່ໄດ້ມາ, ພາສປອດສອງຫົວ ໄດ້ແກວ່ງຖິ້ມເຂົ້າປ່າ, ໂທລະສັບໄອໂຟນ 16 ໂປຣແມັກ ໄດ້ແກວ່ງຖິ້ມອ່າງເກັບນ້ຳບ້ານບຶງຫວ້າ ຍ້ອນຢ້ານຈັບ GPS ໄດ້. ຜ່ານມາປະມານໜຶ່ງອາທິດ, ຜູ້ກ່ຽວໄດ້ຂ້າມໄປຈັງຫວັດຂອນແກ່ນ ປະເທດໄທ ເພື່ອເອົາແຫວນຄຳພ້ອມຈີ້ປີເຊຍໄປຂາຍຢູ່ຮ້ານຂາຍຄຳບໍ່ຈື່ຊື່, ແຫວນກ້ຽງນ້ຳໜັກ 2 ສະຫຼຶງ ຂາຍໄດ້ 24,000 ບາດ, ແຫວນຮູບພະຍານາກນ້ຳໜັກ 1 ບາດ ຂາຍໄດ້ 47,000 ບາດ, ສ່ວນຈີ້ປີເຊຍຄຳຂາຍໄດ້ 13,000 ບາດ. ຫຼັງຈາກຂາຍຄຳໄດ້ເງິນມາແລ້ວ ກໍຂ້າມມາປະເທດລາວ. ສ່ວນເງິນທີ່ໄດ້ມາ, ຜູ້ກ່ຽວແມ່ນເຂົ້າໄປຫຼິ້ນການພະນັນຢູ່ຄາສິໂນ ແລະ ໃຊ້ຈ່າຍສ່ວນຕົວຈົນໝົດ. ປັດຈຸບັນ, ຄະດີດັ່ງກ່າວຍັງຢູ່ໃນຂັ້ນຂໍຄຳສັ່ງກັກຂັງພາງຈາກອົງການໄອຍະການປະຊາຊົນເຂດ 1. ພາຍຫຼັງສິ້ນສຸດການສືບສວນສອບສວນ, ເຈົ້າໜ້າທີ່ປ້ອງກັນຄວາມສະຫງົບນະຄອນໄກສອນພົມວິຫານ ແມ່ນສະຫຼຸບສຳນວນຄະດີພ້ອມຜູ້ຖືກຫາ ໃຫ້ປ້ອງກັນຄວາມສະຫງົບແຂວງ ສືບຕໍ່ດຳເນີນໄປຕາມຂັ້ນຕອນຂອງລະບຽບກົດໝາຍ. ສ່ວນເຄື່ອງຂອງກາງທີ່ຜູ້ຖືກຫາລັກໄປນັ້ນ, ທາງເຈົ້າໜ້າທີ່ວິຊາສະເພາະປ້ອງກັນຄວາມສະຫງົບນະຄອນໄກສອນພົມວິຫານ ແມ່ນຈະໄດ້ປະສານສົມທົບກັບເຈົ້າໜ້າທີ່ປ້ອງກັນຄວາມສະຫງົບແຂວງ ເພື່ອສືບຕໍ່ໄຕ່ນຳເກັບກູ້ເຄື່ອງຂອງກາງມາຄືນເຈົ້າຂອງ.